ກອງປະຊຸມຝຶກອົບຮົມໃຫ້ແກ່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ມັງກອນ 2026 ທີ່ຫ້ອງປະຊຸມສະພາປະຊາຊົນແຂວງ ພາຍໃຕ້ການເປັນປະທານຮ່ວມຂອງທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງ, ມີສະຫາຍເລຂາພັກເມືອງ, ຕາງໜ້າພະແນກການ, ຄະນະອະນຸກຳມະການຮັບຜິດຊອບວຽກງານການເລືອກຕັ້ງທີ່ກ່ຽວຂ້ອງ, ຕະຫຼອດຮອດຜູ້ແທນທີ່ຈະລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຂົ້າຮ່ວມ. ໃນວາລະການດຳເນີນການຝຶກອົບຮົມດັ່ງກ່າວ, ບັນດາຄະນະອະນຸກຳມະການທີ່ຮັບຜິດຊອບຊີ້ນຳວຽກງານໃນດ້ານຕ່າງໆ ໄດ້ຜັດປ່ຽນກັນນຳສະເໜີບາງມາດຕາກົດໝາຍວ່າດ້ວຍສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ ເປັນຕົ້ນແມ່ນ ສິດ, ໜ້າທີ່, ພາລະບົດບາດຂອງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ບົດບາດຂອງເພດຍິງໃນສະພາ ແລະ ບັນດາຂໍ້ແນະນຳສິ່ງທີ່ຄວນເອົາໃຈໃສ່, ການປະກອບເອກະສານຖ່າຍຮູບໃນການແນະນຳຫາງສຽງ, ການປະຕິບັດໜ້າທີ່ຂອງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ແລະ ອື່ນໆ. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດການໂຄສະນາຫາສຽງໃຫ້ແກ່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ມີຄວາມເປັນເອກະພາບສູງໃນຂອບເຂດທົ່ວປະເທດ, ຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບແວດລ້ອມຂອງປະເທດຂອງແຕ່ລະທ້ອງຖິ່ນ. ພ້ອມກັນນີ້, ໃນວາລະດຳເນີນກອງປະຊຸມ, ບັນດາແຂກທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດເຫັນ, ສົນທະນາແລກປ່ຽນບົດຮຽນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຮ່ວມກັນຢ່າງກົງໄປກົງມາ, ເພື່ອຮັບຟັງການອະທິບາຍຊີ້ແຈງບັນຫາຕ່າງໆຈາກທ່ານປະທານກອງປະຊຸມ ແລະ ອະນຸກຳມະການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ. ທັງນີ້ກໍເພື່ອແນໃສ່ຮັບປະກັນເຮັດໃຫ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ຮັບການຈັດຕັ້ງປະຕິບັດໃຫ້ບັນລຸຜົນຕາມລະດັບຄາດໝາຍ, ພ້ອມທັງຮັບປະກັນສີ່ຄາດໝາຍໃຫຍ່ຄື ຮັບປະກັນໃຫ້ຜູ້ມີສິດເລືອກຕັ້ງໄປໃຊ້ສິດຄົບຖ້ວນ 100 ສ່ວນຮ້ອຍ, ຮັບປະກັນການໃຊ້ສິດມີຄວາມຖືກຕ້ອງ 100 ສ່ວນຮ້ອຍ, ຮັບປະກັນຄວາມສະຫງົບຄວາມປອດໄພ 100 ສ່ວນຮ້ອຍ ແລະ ຮັບປະກັນຄວາມໂປ່ງໃສ 100 ສ່ວນຮ້ອຍ.